ອ້າວ ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດເຮືອນຮອດຊານເພິ່ນແລ້ວເນາະ ທາງລົດເພິ່ນກໍມານຳຫຼັງເນາະ ລົດເຊີໄຟພີ່ນ້ອງເອີຍ. ນີ້ ເຮົາກໍຊິມາສອບຖາມຊະເພິ່ນ ເປັນຈັ່ງໃດບາດນີ້. ສະບາຍດີ. ໂດຍ ສະບາຍດີ. ອັນນ່າ ມີຂອງມາເຊີໄພຣສ໌ມື້ນີ້ ຮູ້ບໍ່ຊິເປັນຫຍັງ? ຮະ? ບໍ່ຮູ້. ໂອ້ໂຫ. ໂດຍ. ດີໃຈບໍ່ນີ້? ໂດຍ. ຖ້າເຫັນນະຊິດີໃຈບໍ່? ໂດຍ. ພໍ່ແມ່ເດ້ສະ? ໄປ. ຮະ? ເຂົາໄປໝົດແລ້ວ. ແນມຫຍັງນະຮະ? ຢ່າແນມນະ. ເອີຍ. ປ້າ ດີໃຈບໍ່ນີ້? ໂດຍ. ເອີ ດີໃຈແຫຼະ ອັນນັ້ນ ແລ່ນເລີຍ ແລ່ນໄປຕ້ອນຮັບເລີຍ ໄປເລີຍ ແລ່ນໄປ ໄປ ໄປເອົາ ກໍດີໃຈແຫຼະ ໄປຂົນເອົາ ເອີ ເບິ່ງ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະເປັນມື້ວັນທີ 29 ພີ່ນ້ອງເອີຍ ໃກ້ຊິຮອດປີໃໝ່ແລ້ວ ຍັງອີກສອງມື້ເນາະ ກະຊິໄດ້ສະຫຼອງປີໃໝ່ກັນເນາະ ທົ່ວໂລກເນາະ ພີ່ນ້ອງເອີຍເນາະ. ເນື່ອງໃນເທດສະການປີໃໝ່ເນາະ ພີ່ນ້ອງ ທາງວາລາກະຕ້ອງຂອບບຸນຂອບຄຸນຜູ້ໃຫຍ່ຫຼາຍໆທ່ານທີ່ຊ່ອຍມາໃນເຂດເນາະ ພີ່ນ້ອງເນາະ. ເອົ້າ ມື້ນີ້ກະຊິມາຊື້ອັນນ່າເຂົ້າຂອງ ພີ່ນ້ອງ ຊິໄປເຊີໄພຣສ໌ທາງຄອບຄົວນ້ອງໄກ່ທອງ ຫຼືວ່າທາງແມ່ ທາງພໍ່ ທາງລູກ ທາງຫຼານເພິ່ນ ພີ່ນ້ອງເອີຍ. ເຊີໄພຣສ໌ກໍຄືຊື້ຂອງຂຶ້ນເຮືອນໃໝ່ໃຫ້ເພິ່ນເນາະ ພີ່ນ້ອງເອີຍ ເປັນທີ່ນອນ ແລ້ວກະໝອນມຸ້ງເນາະ ຜ້າຫົ່ມ ພີ່ນ້ອງເອີຍເນາະ. ອັນນີ້ກໍເປັນຈຸດປະສົງຂອງທາງເອື້ອຍອ້າຍທາງອາເມລິກາຄືເກົ່າ ພີ່ນ້ອງເອີຍເນາະ ທີ່ວ່າເພິ່ນຊ່ອຍເຫຼືອມາ ພີ່ນ້ອງເອີຍເນາະ. ກະເພິ່ນວ່າໃຫ້ຊື້ເປັນເຂົ້າຂອງໄປຂຶ້ນເຮືອນໃໝ່ເພິ່ນເນາະ. ເອົ້າ ທາງວາລາກະຊິໄດ້ເຂົ້າໄປສັ່ງທາງແມ່ຄ້າ. ໂອ້ຍ ຢູ່ໃນນີ້ເອງ ທີ່ຍ່າງຜ່ານເລີຍຕອນນີ້. ສະບາຍດີແມ່ຄ້າ. ສະບາຍດີ. ຄືເກົ່າເນາະ. ເຈົ້າ ເຈົ້າ. ດຽວເຮົາຊິມີຄົບເບິດບໍ່? ມີຄົບ. ໄປ ໄປເບິ່ງນຳກັນ ພີ່ນ້ອງເອີຍ. ອັນນ່າ ຜ້າຫົ່ມໂຕໆ ຜືນໃຫຍ່ເດີ. ເອົາສາມຜືນ ມຸ້ງສາມຜືນ ໃນໃສ? ໃຫຍ່ໆ ພີ່ຢູ່ພີ້ກໍໄດ້. ເອີ ລຸກໂລດ ຊຸມເຈົ້າຫາ ຊຸມເຈົ້າລຸກໂລດ. ໂອ້ ມາໄດ້ໄປ ຊຸມເຈົ້າ ຊຸມເຈົ້າ. ອ່ະ ພີ່ນ້ອງເອີຍ ຕັດພາບມາທາງໂຊເຟີລົດເນາະ ທາງບ່າວແກ້ວສະຫວັນ. ສະບາຍດີເດີ. ສະບາຍດີ. ສະບາຍດີ. ອັນນີ້ ເອີ ສະບາຍດີ ມີໜວດນີ້ເນາະ. ລົ້ມເມື່ອວານນີ້ເດ້. ລົ້ມເນາະ ບັນໄດນັ້ນເດ້. ລົ້ມ ປູນນັ້ນນະ. ໂອ້ ລົ້ມເມື່ອວານນີ້ເນາະ. ແມ່ນ. ເອີ ມື້ນີ້ກະອັນນ່າ ມາແກ່ເຄື່ອງແກ່ຂອງໃຫ້ທາງບ່າວຫຼ້າເນາະ ພີ່ນ້ອງ ກະຊິຫາສູ່ເພິ່ນຄືເກົ່າ ພີ່ນ້ອງເອີຍນະ. ເອົາ ໂອເຄ ດຽວເຮົາຊິມາເບິ່ງທີ່ນອນເນາະ ທາງວາລາກະໄດ້ສັ່ງເພິ່ນໄວ້ແລ້ວເນາະ. ໂອ້ ເອີ ນີ້ແຫຼະເນາະ ອັນນີ້ທີ່ນອນ. ເຈົ້າ ສາມອັນ. ສາມອັນເນາະ. ອັນເທົ່າໃດນີ້? ອັນນີ້ນະ 500,000 ອັນໜຶ່ງ. ອັນໜຶ່ງ. ເຈົ້າ. ໃຫຍ່ສຸດນັ້ນນີ້ຮະ. ເຈົ້າ ໃຫຍ່ແລ້ວ. ຜ້າຫົ່ມໃຫຍ່ໄດ໋ ເອົາແບບນັ້ນບໍ່? ຜ້າຫົ່ມ ຜ້າຫົ່ມ ຜືນເທົ່າໃດນີ້ຮະ? 250,000. ເຈົ້າ. ໂຕນີ້ຫັ້ນ 160,000 ໂຕນີ້ນະ 130,000. ໂຕໃດ? ມັນມີສາມລາຄາ. ໂຕແບບນີ້ນະ 160,000. ເອີ ເອົາ 160,000. ເອີ ເອົາແບບໃຫຍ່. ເອີ ເອົາແບບໂຕໆນີ້ແຫຼະ. ເອີ ໂຕໆນີ້ແຫຼະ. ເອົາ 160,000. ເອີ ໂອເຄ ເອົາສາມຜືນ ເທົ່ານີ້ແຫຼະເນາະ. ໝອນນີ້ 10 ໜ່ວຍບໍ່ນີ້? ມັນ 10 ປາຍບໍ່? ມັນເປັນແພັກ. ອັນນີ້ແພັກເທົ່າໃດນີ້? ແພັກລະຫ້າລະຫວາ? ແພັກເທົ່າໃດນີ້? ເອີ ເອົານີ້ແຫຼະເນາະ. ສາມເນາະ. ເອີ ເອົາເບິດສາມກໍໄດ້. ເອີ ສາມ. ເອີ ມຸ້ງໄດ້ສາມາດດູ. ນີ້ເດ້ມຸ້ງຫັ້ນບໍ່ແກ້ວ? ໃສ? ເດ້. ອໍ ພີ່ນ້ອງເອີຍ. ເອີ ໃນມຸ້ງ. ໂຕນີ້ 500,000 ເລີຍເນາະ. 500,000. ປ້າ ບໍ່ໄດ້ຫຼຸດບໍ່ນີ້ຫາ? ບໍ່ມີການຫຼຸດນະນີ້ຫາ. ຫຼຸດແລ້ວຢູ່ ຫຼຸດຢູ່ ກໍເວົ້າ ຍັງບໍ່ທັນໄດ້ວ່າເລື່ອງຫຼຸດ ເວົ້າພື້ນ. ມັນເທົ່າໃດນີ້ລາຄານີ້? ລ້ານປາຍ. ຖ້າຫຼຸດນີ້ ຕົກຢູ່ເອົາເບິດນີ້ກໍລ້ານຫ້າ ບໍ່ເກີນນີ້. ໂອເຄ ເອົາລ້ານຫ້າເນາະ. ເຈົ້າ ຫຼຸດໃຫ້ 150,000. ອໍ ໂອເຄ ຂຽນບິນມານຳເດີ. ເຈົ້າ ເຈົ້າ ເຈົ້າ. ຂຽນບິນມາ. ແມ່ຄ້າຫັ້ນໃຈດີຢູ່ແລ້ວ. ເອີ. ມຸ້ງເລີຍ. ມຸ້ງສາມເນາະ ເອົາມາມຸ້ງ ມຸ້ງນີ້ພື້ນເທົ່າໃດນີ້? 180,000 ຕົວໃຫຍ່ 180,000 ພີ່ນ້ອງເອີຍ ໄລ່ລວມກັນດູ ສາມພື້ນ ແລ້ວກະໝອນເນາະ ນີ້ພີ່ນ້ອງເອີຍ ໝອນ 12 ໜ່ວຍ ສາດນີ້ເອົາເປັນສາດນ້ຳມັນເດີ ມີບໍ່? ສອງກໍ ບໍ່ມີບໍ່ລະ ເຈົ້າບໍ່ໄດ້ສັ່ງ ແມ່ນບໍ່ມີແຖວນີ້ ຢູ່ໃສກໍບໍ່ມີ. ເຈົ້າຈຸດສຸກເຮົາບໍ່ມີນະ. ບໍ່ມີເນາະ ບໍ່ມີ ໂອເຄ ເຮົາເອົາແຕ່ເທົ່ານີ້ເດີ ໂອເຄ ເອົາ ດຽວຊິຊື້ສາດນ້ຳມັນອີກ. ຄັນເຈົ້າຊື້ສາດນ້ຳມັນແລ້ວເຈົ້າສັ່ງເຮົາ ພວກມື້ອື່ນ ມື້ອື່ນເຮົາຊິລົງ. ເອີ ເອົາມາໃຫ້ແດ່ເດີ ຊະເດີ ສາມກໍ ເອົາສອງກໍ ເອົາສອງກໍ ກ້ອນໜຶ່ງຂ້ອຍເຄີຍຊື້ 500,000. ໂອ້ ມັນບໍ່ໄດ້ໄດ້ບໍ່ລະ ດຽວນີ້ມັນຕົກ 1,200 ເຮົາຊື້ມາໃຫ້ເຂົາວານຊື່ນີ້ 600 ອັນນະ 1,100 ນະ ກ້ອນລະພັນເນາະ. 1,200 ນີ້ ມັນຊິເປັນສີງາມ ແລ້ວມັນເປັນເນື້ອແຂງ. ມັນເປັນແບບໃດ? ນີ້ ຄັນເນື້ອແບບນີ້ແລ້ວມັນບໍ່ທົນບໍ່ລະ? ໃສ? ນີ້ ຄັນເນື້ອແບບນີ້ມັນບໍ່ທົນ. ອໍ ໄປເບິ່ງກ່ອນ ໃສ? ບໍ່ມີນະນີ້ນະ ຄຳລຸ້ນນີ້ນະມັນບໍ່ທົນ ຕົວຄຳລຸ້ນບໍ່ ເຮົາວ່າ 1,200 ແລ້ວມັນຊິທົນກວ່ານີ້ ມັນຊິເນື້ອນິ້ມ. ອໍ ກ້ອນລະພັນກໍມີ ແຕ່ມັນນະບໍ່ງາມເດ້ບໍ່ລະ ມັນຊິແຂງ ມັນແຕກໄວ ຖ້າແບບນີ້ນະເຮົາຊື້ຖືກນີ້ ບາດນີ້ນະເຮົາເອົາຕົວ 1,200 ແລ້ວມັນຊິທົນ ມັນຊິເປັນ ທົນ ທົນ ແຕ່ຕົວນີ້ມັນຊິບໍ່ທົນລະ ກ້ອນລະພັນ. ໂອເຄ ສາໂຕ ເອົາກໍ 1,200 ຫາມາສອງກໍໃຫ້ເດີ ສອງກໍເນາະ. ຕົວນີ້ຂຽນບິນມຶງມາໃຫ້ເລີຍເດີ ພີ່ນ້ອງເອີຍ ແລ້ວກໍຜົມສາມຜືນ ເນາະ. ຮະ? ສາດນີ້ບໍ່ໄດ້ເອົາ ເຮົາຊິສັ່ງເປັນເສື້ອນ້ຳມັນ ເອົາໄວ້ ໄດ້ກະປູບໍ່? ມາຢູ່ນຳຮ້ານນີ້ແຫຼະ ມາຫາລາວຢູ່ຮ້ານນີ້ໂລດ ຮ້ານຢູ່ນະ. ເອົາຊ່ຳນີ້ແຫຼະ. ເອີ ສາດລະເພິ່ນຊິ ເພິ່ນປ່ຽນ ຊິໄປເອົາສາດນ້ຳມັນ. ອ່ະ ພີ່ນ້ອງເອີຍ ບາດນີ້ຊິໄດ້ຈ່າຍເນາະ. 3,030,000. ໂອ້ ພີ່ນ້ອງເອີຍ 3,030,000. ດຽວພະລະຊິຈ່າຍເງິນໃຫ້ເພິ່ນກ່ອນ ພີ່ນ້ອງເອີຍ 3 ລ້ານ. ໂອ້ ແພງເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ກໍຊິໄດ້ຈ່າຍຕາມບິນເນາະ 3,030,000. ໂອເຄ ນັບເບິ່ງກ່ອນນີ້ 3 ລ້ານນີ້ອີກ 30 ຊິຖອດຕົວນີ້ໃຫ້. ໂອເຄ ທອນ 20,000 ກີບ ພີ່ນ້ອງເອີຍ ບາດນີ້ ທັງເບິດ 3 ລ້ານເນາະ 30,000. ໂອເຄ ພີ່ນ້ອງ ດຽວເຮົາກະຊິໄປມອບເຂົ້າຂອງໃຫ້ເພິ່ນ ແລ້ວກະນີ້ແຫຼະພີ່ນ້ອງ ຢູ່ທາງບ້ານນ້ອງໄກ່ທອງ ໄປເຊີໄພຣເພິ່ນເນາະ ພີ່ນ້ອງເນາະ. ໂອເຄ ໄປພົບພໍ້ກັນຢູ່ເຮືອນເລີຍເນາະ. ອ່ະ ພີ່ນ້ອງເອີຍ ເອົາຂຶ້ນລົດ ບາດນີ້ເຂົ້າຂອງ ມັນມຸ້ງໝອນເນາະພີ່ນ້ອງ ຜ້າຫົ່ມ ອັນນີ້ມັນແພງ ແພງນະ ເສື້ອນອນໃຫຍ່ນີ້ພີ່ນ້ອງເອີຍ ນີ້ທີ່ນອນນີ້ ອັນນີ້ກໍອັນລະ 180,000 ນີ້ພີ່ນ້ອງ ເລີຍແພງ. ຕົວນີ້ 550,000 ເປັນຕົວໃຫຍ່ເດ້ 550,000 ຕົວນີ້. ເອີ ມາບິນ ນີ້ ຍັງເຫຼືອແຕ່ອັນນັ້ນນະ ສາດນ້ຳມັນພີ່ນ້ອງເອີຍ ສາດນ້ຳມັນອີກສອງມ້ວນເນາະ. ສັ່ງໃຫ້ເຈົ້າເອົາມາໃຫ້ກໍໄດ້ເນາະ. ໄດ້ ໄດ້ ໂອເຄ ຕາມນັ້ນ ເພິ່ນວ່າອັນລະ 1,200 ພີ່ນ້ອງເອີຍ ສາດນ້ຳມັນ. ໄປທາງໃດນະປ້າ? ໄປເອົາອອກອັນນັ້ນຜີ. ສະບາຍດີ. ສະບາຍດີ. ເອີ ໄປເອົາອອກຜີ. ໂດຍ. ໄປປົງຜີເນາະ. ໂດຍ. ບໍ່ເຂົ້າໃຈ ໄປເອົາອອກຜີ. ເອົ້າ ໂອເຄ ໄປແລ້ວເດີ. ໂດຍ. ເອົ້າ ເພິ່ນກໍໄປປົງຜີພີ່ນ້ອງເອີຍ ມື້ນີ້ ທາງວາລາກໍຊິໄປເຮືອນນ້ອງໄກ່ທອງຕໍ່. ໂອເຄ ພີ່ນ້ອງໄປພົບພໍ້ກັນຢູ່ພຸ້ນເລີຍເນາະ. ອ້າວ ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດເຮືອນຮອດຊານເພິ່ນແລ້ວເນາະ. ທາງລົດເພິ່ນກໍມານຳຫຼັງເນາະ ລົດເຊີໄພພີ່ນ້ອງເອີຍ. ນີ້ ເຮົາກໍຊິມາສອບຖາມຊະເພິ່ນ ເປັນຈັ່ງໃດບາດນີ້. ສະບາຍດີ. ໂດຍ ສະບາຍດີ. ອັນນ່າ ມີຂອງມາເຊີໄພມື້ນີ້ ຮູ້ບໍ່ຊິເປັນຫຍັງ? ຮະ? ບໍ່. ໂອ້ໂຫ. ໂດຍ. ດີໃຈບໍ່ນີ້? ໂດຍ. ຖ້າເຫັນນະຊິດີໃຈບໍ່? ໂດຍ. ພໍ່ແມ່ເດ້ສະ? ໄປ. ຮະ? ເຂົາໄປໝົດແລ້ວ. ແນມຫຍັງນະຫະ? ຢ່າແນມນະ. ເອີຍ. ປ້າ ດີໃຈບໍ່ນີ້? ໂດຍ. ເອີ ດີໃຈແຫຼະ ອັນນັ້ນ ແລ່ນເລີຍ ແລ່ນໄປຕ້ອນຮັບເລີຍ ໄປເລີຍ ແລ່ນໄປ ໄປ ໄປເອົາ ກໍດີໃຈແຫຼະ ໄປຂົນເອົາ. ເອີ ເບິ່ງ ນີ້ ພີ່ນ້ອງເອີຍ ທາງອັນລົດໂດຍສານກໍມາສົ່ງແລ້ວພີ່ນ້ອງນີ້. ປ້າ ນີ້ ຄັກບໍ່ແຫຼະນີ້? ສະເພາະອັນນີ້ຄັນລ້ານນີ້ ລ້ານປາຍ ລ້ານຫ້າ ສາມອັນນີ້ ຖືເອົາແບກບາດນີ້ສອງຄົນເລີຍ. ເອີ ບໍ່ໄດ້ໜັກນະນະ. ສອງຄົນ. ເບົາ ເບົາ. ຄົນດຽວກໍໄດ້ເນາະ. ເບົາ. ທີ່ນອນຂຶ້ນເຮືອນໃໝ່ບາດນີ້. ມາພີ້ເຈົ້າ ນ້ອງປຸ້ຍ ນ້ອງນາງ ເອີ ເອົາ ເອົາ ໄປແລ້ວພີ່ນ້ອງເອີຍ ເອົາວາງໃນຕຽງກ່ອນເດີ. ເອົາໜ້ອຍ. ເອີ. ລອງເຊີນແລ້ວແຕ່ບໍ່ໄດ້. ອໍ ບາດນີ້ພີ່ນ້ອງເອີຍ. ມາເຊີໄພທຸກຄົນ ວ້າ ຈົນວ້າວເລີຍຕິ. ເອີ ເອີ. ໄກ່ນັ້ນໄປແລ້ວ. ນົກໄກ່ອາດິວ. ນີ້ ສະບາຍດີອາດິວ. ສະບາຍດີເດ້ລູກ. ເອີ ສະບາຍດີ. ໂອ້ ພີ່ນ້ອງ ເພິ່ນໄດ້ລູກໄກ່ຫຼິ້ນ ອູ້ ຫົວທຸຍເລີຍ. ອັນ ພໍ່ແມ່ໄປຫາກິນນະ ຫຼືແນວໃດ? ບໍ່. ໄປໃສ? ໄປບອກຄົນ. ໄປບອກ ໄປເລົ່າຄົນ. ໂດຍ. ເລົ່າຄົນ ໄປເລົ່າຄົນ. ເອີ ບໍ່ຜິດ. ໄປບອກຄົນເນາະ. ໂດຍ. ໄປບອກຄົນ ຫຼືໄປເລົ່າຄົນມາຂຶ້ນເຮືອນນີ້ບໍ່? ໂດຍ. ມື້ອື່ນເດ້ເນາະ. ໂດຍ. ຂຶ້ນເຮືອນຂຶ້ນຊານເນາະ. ໂດຍ. ມື້ນີ້ບໍ່ຫຼ້າກະ ອັນນ່າ ຊິບໍ່ໄດ້ຂຶ້ນເຮືອນນຳຊຸມເພິ່ນ ມື້ອື່ນກະຊິໄດ້ ອັນນ່າ ເດີນທາງໄປວຽກກ່ອນເດີ. ໂດຍ. ກໍເລີຍຊື້ເຂົ້າຂອງມາໃຫ້ເດີ. ໂດຍ. ມາຂຶ້ນເຮືອນຊຸມເຈົ້າເດີ. ໂດຍ. ເປັນຈັ່ງໃດບາດນີ້? ຄວາມຮູ້ສຶກດີໃຈ. ດີໃຈຫຼາຍບໍ່? ໂດຍ ດີໃຈຫຼາຍ. ເອີ ເຈົ້າເດ້ສະນາງ? ໂດຍ. ຈົນວ້າວໂລດຕິ. ທີ່ນອນຫາ ຊຸມເຈົ້າຫາ ນອນກັນສາມຄົນແມ່ນບໍ່? ໂດຍ. ກໍເອົາອັນໜຶ່ງເດີ. ໂດຍ. ໝອນນີ້ກະ 12 ໜ່ວຍເດີ. ໂດຍ. ມຸ້ງອີກເດີ. ຊຸມເຈົ້າກໍເອົາຄົນລະຜືນເດີ. ໂດຍ. ພໍ່ຜືນໜຶ່ງ ມຸ້ງຫາ. ໂດຍ. ແລ້ວກະ ອັນນ່າ ແມ່ ໄອ້ ຊຸມເຈົ້າຜືນໜຶ່ງ. ໂດຍ. ແລ້ວກະນ້ອງອັນນ່າຜືນໜຶ່ງ ນອນຢູ່ພີ້ເດີ. ໂດຍ. ຄືວ່າແຕ່ກ່ອນໂຕນັ້ນກໍມີຢູ່ ກໍໃຫ້ອ້າຍເຈົ້າເຄີຍຊື້ວ່າແຕ່ກ່ອນ ຂ້ອຍເຄີຍຊື້ເຈົ້າແມ່ນບໍ່? ໂດຍ. ເອີ ບາດນີ້ທີ່ນອນນະ ພໍ່ເຈົ້າ ແລະຊຸມເຈົ້າສອງ ນອນນຳກັນບໍ່ນີ້? ໂດຍ. ແລະອັນນ່ານ້ອງພອນອີກອັນໜຶ່ງ ແບ່ງກັນເດີ. ໂດຍ. ແລ້ວຜ້າຫົ່ມອີກຄົນລະຜືນເດີ. ໂດຍ. ເນາະ ພໍບໍ່ບາດນີ້? ພໍ. ພໍນອນບໍ່? ໂດຍ. ຂຶ້ນເຮືອນໃໝ່ ມື້ອື່ນແບກໂຕນີ້ເດີ ບໍ່ຕ້ອງແກ້ເດີ ມື້ອື່ນຈັ່ງແບກເດີ. ເອີ ຢ່າບອກຕິ ມື້ແລງຊິຂຶ້ນໄປນອນກ່ອນ ເຮືອນບໍ່ທັນໄດ້ນະ. ບໍ່ ບໍ່ຟ້າວນອນລະຫວາ ຄືໄດ້ຍິນຂ່າວໃຜໄປນອນກ່ອນ? ຂຶ້ນໄປຫຼິ້ນ ຫຼິ້ນໂທລະສັບ. ຫຼິ້ນແລ້ວຫ້າມນອນ ຄະລຳ ເຂົາວ່າຫ້າມນອນເຈົ້າຂອງເຮືອນນະ. ໂດຍ. ແມ່ນບໍ່ແຫຼະ? ໂດຍ. ເອີ ຄົນອື່ນນອນຫຼິ້ນໄດ້ ເຈົ້າຂອງເຮືອນນອນບໍ່ໄດ້ ມັນບໍ່ງາມເພິ່ນວ່າ. ເອີ. ໄດ້ໃຫ້ສອດເຈາະເບະເລີຍກັນເລີຍ. ດີໃຈແຮງບໍ່ນີ້? ໂດຍ. ຈົນຕົວສັ່ນ ດີໃຈຫຼາຍ. ຊິເຮັດຈັ່ງໃດບາດນີ້? ດີໃຈແລ້ວ ເຮົາຊິມີຫຍັງຕອບບຸນແທນຄຸນເພິ່ນບໍ່? ບໍ່ມີອີ່ຫຍັງ. ຮະ? ບໍ່ມີອີ່ຫຍັງ. ໂດຍ. ປະນະ. ບໍ່ມີຫຍັງອະຊິ ບໍ່ມີຫຍັງຕອບບຸນແທນຄຸນດອກອະຊິ. ໂດຍ. ມີແຕ່ມື 10 ນິ້ວນີ້ຊິ. ໂດຍ. ເພິ່ນເບິ່ງເຈົ້າຢູ່ໄດ໋ນີ້. ໂດຍ. ທີ່ຈິງພໍ່ແມ່ ອັນນ່າ ເພິ່ນຢາກໃຫ້ພໍ່ແມ່ເຈົ້າມາຮັບນຳນະ ແຕ່ບໍ່ຢູ່ເນາະ. ໂດຍ. ອັນນີ້ກະມູນຄ່ານີ້ເບິດ 3 ລ້ານກວ່າເດີ. ນີ້ບິນນີ້ 3 ລ້ານກວ່າໃດ໋. ເຈົ້າຊິວ່າມັນຖືກໆບໍ່ນີ້? ບໍ່ຖືກເດ້ເນາະ. 3 ລ້ານກວ່າເນາະ. ແລະຍັງອີກຊຸດໜຶ່ງເດີ ຊິມາເດີ. ໂດຍ. ເປັນອັນສາດນ້ຳມັນເດີ. ໂດຍ. ສາດນ້ຳມັນນີ້ມ້ວນລະ 1,200 ບາດ ສອງມ້ວນຊິມາໃຫ້ ຜູ້ທີ່ 2,400. ໂດຍ. ໂດຍ. ເຊີໄພໃຫຍ່ເລີຍບໍ່ນີ້? ໂດຍ. ຂຶ້ນເຮືອນຂຶ້ນຊານຊຸເຈົ້າຫັ້ນແຫຼະເນາະ. ໂດຍ. ນີ້ພີ່ນ້ອງເອີຍ ບິນ ໂອ້ຍ ເຫຍາະເລີຍພີ່ນ້ອງເອີຍ. ເອົ້າ ຖ້ານະກະ ມຸ້ຍ ອັນນ່າ ກະຊິໃຫ້ພີ່ນ້ອງເອີຍ ກະດີມົກດີໃຈນຳເດີ. ໂດຍ. ຄືວ່າມື້ອື່ນນີ້ ອັນນ່າ ຂຶ້ນເຮືອນໃໝ່ເນາະ. ໂດຍ. ທັງພໍ່ແມ່ກໍໄປອັນ ໄປເລົ່າຄົນມາຂຶ້ນເຮືອນເນາະ. ໂດຍ. ອັນນ່າ ທາງບ່າວພອນເພິ່ນ ອັນນ່າ ໃຫ້ຊື້ຫຍັງ ກະກຽມຫຍັງແດ່ ບໍ່ຮູ້. ໂດຍ. ແຕ່ວ່າໃຫ້ພໍ່ແມ່ໄປເລົ່າຄົນມາກ່ອນເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ເອົ້າ ກະບໍ່ມີຫຍັງຫຼາຍເດີ. ໂດຍ. ກະຍັງອີກຊຸດໜຶ່ງ ແລ້ວກະຈັ່ງຊິໄດ້ເອົາມາໃໝ່ອີກເນາະ. ໂດຍ. ແລະທາງອັນ ບໍ່ຫຼ້າກະຊິໄດ້ໃຫ້ອັນຊຸມເຈົ້າເດີ ຂອບບຸນຂອບຄຸນເດີ. ໂດຍ. ເອື້ອຍອ້າຍທີ່ເຄີຍຊ່ອຍເຫຼືອເຈົ້າຕອນແລກ ຮູ້ບໍ່? ໂດຍ. ແລ້ວກະຕໍ່ເຕີມອັນກະຕ໊ອບນ້ອຍໃຫ້ຊຸມເຈົ້າຫາ. ໂດຍ. ໂດຍ. ນີ້ເພິ່ນຊື້ສັງກະສີ ແລ້ວກະຊື້ຜ້າແຖບຫັ້ນເດ້. ໂດຍ. ເດີ ຕໍ່ເຕີມໃຫ້ຊຸມເຈົ້າຫັ້ນເດີ ແລ້ວກະຊື້ເຂົ້າສານ ຊື້ສົ້ງເສື້ອໃຫ້ຊຸມເຈົ້າ ຈຳໄດ້ຢູ່ບໍ່? ຈຳໄດ້. ຕອນແລກໆເນາະ. ໂດຍ. ກະຂອບບຸນຂອບຄຸນເພິ່ນເດີ. ໂດຍ. ເອົ້າ ໂອເຄ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ ຄວາມເຈັບຢ່າໄຂ້ ຄວາມຊົ່ວຮ້າຍຢ່າມີ ຂໍໃຫ້ມີສຸຂະພາບແຂງແຮງ ຂໍໃຫ້ມີຄຳລອງແກ້ວ ຂໍໃຫ້ລອງໄປຫາເຈົ້າເດີ ສາທຸ. ສ່ຳນີ້ແຫຼະ. ບໍ່ເປັນເວົ້າ. ບໍ່ເປັນເວົ້າ. ໂດຍ. ກະຄືທາງເອື້ອຍອ້າຍອາເມລິກາເດີ. ໂດຍ. ໃຫ້ເພິ່ນຢູ່ດີມີແຮງພີ່ນ້ອງເອີຍ. ທາງວາລາກະດີມົກດີໃຈພີ່ນ້ອງເອີຍເນາະ ທີ່ວ່າເຫັນຊຸມເພິ່ນໄດ້ ກະດີໃຈນຳເນາະ. ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນຄືກັນເນາະ. ຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນໃນປີໃໝ່ນີ້ເນາະ. ປີໃໝ່ນີ້ກະຂໍໃຫ້ມີແຕ່ສິ່ງໃໝ່ໆເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ສິ່ງໃດທີ່ມັນບໍ່ດີເນາະ ກະໃຫ້ມັນຫາຍໄປໃນປີເກົ່າເນາະ. ປີໃໝ່ແລ້ວຂໍໃຫ້ມີແຕ່ສິ່ງໃໝ່ໆເຂົ້າມາແມ່ນບໍ່? ໂດຍ. ອັນນ່າ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຫາຍເຈັບ ຫາຍໄຂ້ ຫາຍພະຍາດໂລຄາເນາະ. ໂດຍ. ຂໍໃຫ້ສິ່ງສັກສິດທັງຫຼາຍທັງປວງໃນໂລກນີ້ ພີ່ນ້ອງເອີຍ ຄຸ້ມຄອງຮັກສາເພິ່ນໃຫ້ຫາຍພະຍາດໂລຄາເນາະ. ໂດຍ. ແລ້ວກະໃຫ້ມີແຕ່ຄວາມສຸກ ຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ. ໂດຍ. ເອົາ ແລ້ວກະໃຫ້ມັ່ງມີສີສຸກ ລ່ຳລວຍເງິນທອງເນາະ. ໂດຍ. ເອົາ ສາທຸ. ສາທຸ. ສາທຸເນາະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ອັນ ຂໍຕົວກ່ອນເນາະ ຂໍຕົວລ່ຳລາໄປກ່ອນເນາະ ເພາະວ່າພ້າວຊິໄດ້ກັບບ້ານກ່ອນເດີ. ໂດຍ. ມື້ອື່ນບໍ່ໄດ້ຂຶ້ນມາ ອັນນ່າ ມາຂຶ້ນເຮືອນນຳເດີ. ໂດຍ. ແຕ່ວ່າມີຂອງມາໃຫ້ຂຶ້ນເຮືອນເນາະ. ໂດຍ. ເພາະວ່າທາງວາລາກໍຊິໄປວຽກ ເດີນທາງໄປອັນ ມອບເງິນມອບຄຳໃຫ້ທາງອັນວັດ ພີ່ນ້ອງເອີຍ ເພາະວ່າທາງຊ່າງເພິ່ນປຸກກະໂລພື້ນວັດແລ້ວແຫຼະເນາະ ແລ້ວກະຊິມອບໃຫ້ທາງວັດເພິ່ນ ແລ້ວກະເປັນປັດໄຈ ແລະ ເປັນຈຸດປະສົງຂອງທາງອັນແມ່ທ່ອນແກ້ວ ພີ່ນ້ອງເອີຍ ທີ່ເພິ່ນອຸປະຖຳຄ້ຳຊູ ຫຼືວ່າຊ່ວຍຕໍ່ເຕີມໃຫ້ທາງວັດເນາະ ສ້າງພຸດທະສີມາ ພີ່ນ້ອງເອີຍ. ທາງວາລາກະຊິໄດ້ ອັນນ່າ ຈ່າຍຄ່າລົດ ອັນນ່າ ຂົນສົ່ງນຳເນາະ ພີ່ນ້ອງ ຄືວ່າລົດໄຖນາເດີນຕາມຂອງທາງອັນ ບ່າວແກ້ວສາວັນຕໍ່ ພີ່ນ້ອງເອີຍເນາະ ກະຊິໃຫ້ເພິ່ນ 200,000 ພີ່ນ້ອງເອີຍເນາະ. ເອົາ ມາພີ້ເດີ. ມາ. ເອົາ. ນີ້ ຊິໄດ້ໃຫ້ຄ່າລົດເພິ່ນກ່ອນ ພີ່ນ້ອງເອີຍເນາະ ກ່ອນຊິໄດ້ຈົບຄລິບ ພີ່ນ້ອງເອີຍເນາະ ກ່ອນຊິໄດ້ເມືອກະ ເອົາ ຊິໄດ້ໃຫ້ຄ່າລົດເຈົ້າເດີ. ໂດຍ. ພີ່ນ້ອງເອີຍ ກະເປັນເງິນຂອງທາງອັນເອື້ອຍອ້າຍເພິ່ນຄືເກົ່າ ພີ່ນ້ອງເອີຍ ເພາະວ່າທາງອັນລົດກະເປັນຕ່າງຈ້າງຕ່າງວານເພິ່ນເດີ. ໂດຍ. ເອົາ ເອົາ ໂອເຄ ພີ່ນ້ອງເອີຍເນາະ. ໂດຍ. ກະຊິໄດ້ໃຫ້ທາງອັນໂຊເຟີລົດເພິ່ນກັບເລີຍເນາະ ເຮົາກະຊິໄດ້ຄຸຍກັບນ້ອງໆເພິ່ນນີ້. ໂອເຄເດີ ຂອບໃຈເດີ. ໂອເຄ ເອົາ ເດີນທາງປອດໄພ. ໂອເຄ ພີ່ນ້ອງເອີຍເນາະ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເດີ ເຊັ່ນກັນເນາະ ເຮົາກະຊິໄດ້ກັບກ່ອນ ພີ່ນ້ອງເອີຍ. ຄລິບນີ້ກະບໍ່ມີຫຍັງເນາະ ພີ່ນ້ອງເອີຍ ກະ ເປັນການຊື້ເຂົ້າຂອງທາງຜູ້ໃຫຍ່ໃຈດີ ກໍຄືທາງເອື້ອຍອ້າຍເພິ່ນເນາະ ຈາກອາເມລິກາ ພີ່ນ້ອງເອີຍ ທີ່ຊ່ວຍເຫຼືອເຂົ້າມາເນາະ. ເພິ່ນກໍຊ່ວຍເຫຼືອຕັ້ງແຕ່ຄລິບແລກໆເລີຍເດີ ຊ່ວຍເຫຼືອຊຸມເຈົ້າເນາະ. ເພິ່ນກໍສົງສານຄອບຄົວຊຸມເຈົ້າຫຼາຍ ກໍຊ່ວຍເຫຼືອ ອັນນ່າ ບໍ່ວ່າຈະເປັນທາງກະຕ໊ອບນ້ອຍປຸກໃໝ່ເນາະ ຕອນແລກໆ ຊື້ ອັນນ່າ ສັງກະສີ ຊື້ໂຄງຫຼັງຄາໃຫ້ເນາະ ແລ້ວກໍຝາແຖບເນາະ ຕໍ່ເຕີມຕໍ່ໄປ ແລ້ວກໍ ອັນນ່າ ເປັນທາງບ່າວພອນ ພີ່ນ້ອງເອີຍ ຕໍ່ເຕີມໃຫ້ທາງຜູ້ໃຫຍ່ທາງບ່າວພອນເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະຊິໄດ້ຂໍຕົວລ່ຳລາກ່ອນ ພີ່ນ້ອງເອີຍ. ທາງວາລາກໍໄດ້ ມື້ອື່ນກະບໍ່ໄດ້ມາຂຶ້ນນຳຊຸມເຈົ້າເດີ ກະມີແຕ່ວ່າ ຂໍອວຍພອນໃຫ້ຊຸມເຈົ້າ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຂຶ້ນເຮືອນໃໝ່ເດີ ຢູ່ເຢັນເປັນສຸກເນາະ ລ່ຳລວຍເງິນທອງເດີ ສູ້ໆ ຂະຫຍັນເດີ ຂະຫຍັນເຮັດວຽກເຮັດງານ ປູກຜັກຄືເກົ່າ ຫາຢູ່ຫາກິນຄືເຈົ້າເຮັດເດີ. ເອົ້າ ພີ່ນ້ອງເອີຍ ກະພຸ້ນແຫຼະ ກັບມາພຸ້ນແຫຼະ ຈັ່ງຊິໄດ້ມາອັບເດດເພິ່ນໃໝ່ອີກເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ ບາຍບາຍ ບາຍບາຍ.